ຮະ? ແບກຫຍັງມານັ້ນ? ໃສ ມາພີ້ກ່ອນ ມາພີ້ກ່ອນ. ມາຫາເຮົາກ່ອນ ບໍ່ໄດ້ພໍ້ຫຼາຍມື້ໄດ້ເດ້ນີ້. ມາໄວ້ຂ້າງໆກ່ອນຈັກໜ້ອຍ ຈັກໜ້ອຍ. ເອົາຟືນບໍ່? ເອົາຟືນ. ສຳບາຍດີເດີຕູ້ເດີ. ສະບາຍດີ ສຳບາຍດີ. ເບິ່ງ ເຮົາຊິເບິ່ງ ງາມຢູ່ບໍ່? ງາມ ງາມບໍ່ເຮືອນນີ້? ງາມແລ້ວ ງາມເນາະ. ຫຼັງ ຢາກໄດ້ແບບຊີ້ບໍ່? ຢາກໄດ້ຊີ້ບໍ່ຕຸ? ຢາກໄດ້ ແບບຊີ້ເນາະ. ເຮັດແນວໃດຊັ້ນບັດນີ້? ຈັກຊິເຮັດແນວໃດ. ໄມ້ກໍໄດ້ຢູ່ສ່ຳນັ້ນ ຄ່າຊ່າງເພິ່ນບໍ່ມີນີ້ ເພິ່ນກໍບໍ່ສາມາດເຮັດໃຫ້ເດ້. ພໍມີຢູ່ບໍ່? ຮະ? ພໍໄດ້ຈ້າງຄ່າຊ່າງນີ້? ຈັກນະ. ຮະ? ຈັກມີຄ່າຈ້າງເຈົ້າ. ເພິ່ນເອົານຳຢູ່ 13 ລ້ານເດ້ຕຸ. 13 ລ້ານກີບ. ອັນຊິມີ ຄັນບໍ່ມີລູກເຕົ້າແລ້ວຈະມີ. ເຮັດໄດ້ຊິໄດ້ ບໍ່ໄດ້ຈ້າງຫັ້ນແລ້ວ. ຊິໄດ້ຢູ່ ຂໍກິນແຮງຊື່ໆແຫຼະ ຢູ່ແຮງລູກຫຼານນີ້ແຫຼະ. ຂໍກິນແຮງລູກຫຼານ. ຂໍໃຫ້ກິນແຮງລູກຫຼານ. ແຕ່ວ່າໃຫ້ຫາເງິນ. ເຮັດຫອມບໍ່ນຸ່ງຕຸງນັງມາບາດນີ້ຕູ້ເອີຍ. ມາແຕ່ທາງໃດເດ້ບາດນີ້ ຄືຈັ່ງວ່າແບກອັນໄມ້ມາຄັກແທ້. ແມ່ຕູ້ອາຍຸ 6 ປີພີ່ນ້ອງ. ມາແຕ່ໃສຕູ້? ມາແຕ່ນາ. ໂອ້ຍເນາະ ແບກຫຍັງມານັ້ນ? ຮະ? ແບກຫຍັງມານັ້ນ? ໃສ ມາພີ້ກ່ອນ ມາພີ້ກ່ອນ. ມາຫາເຮົາກ່ອນ ບໍ່ໄດ້ພໍ້ຫຼາຍມື້ໄດ້ເດ້ນີ້. ມາໄວ້ຂ້າງໆກ່ອນຈັກໜ້ອຍ ຈັກໜ້ອຍ. ເອົາຟືນບໍ່? ເອົາຟືນ. ສຳບາຍດີເດີຕູ້ເດີ. ສະບາຍດີ ສຳບາຍດີ. ມາແຕ່ຮູດເຂົ້າຊັ້ນບໍ່? ມາແຕ່ກ່ຽວເຂົ້າ. ແມ່ນ. ຊິແລ້ວແລ້ວ. ປະມານຈັກມື້? ຍັງແຫຼະ 10 ວັນແລ້ວ. ຍັງຢູ່. ຝົນຕົກກໍຍັງຊິກ່ຽວບໍ່ເຂົ້າກະ? ໂອເຄ. ມັນຈັ່ງວ່າມັນອອກງອກໃດ. ຮະ ມັນຊິອອກງອກຫັ້ນແຫຼະ. ຕິບເຂົ້າຊັ້ນບໍ່? ມີຫຍັງກິນນັ້ນ? ຕິບເຂົ້າກະຈ້າງ. ຕິບເຂົ້າໃຜ? ກິນເຫັດບົດ. ກິນເຫັດບົດ? ໃຜໄປຫານະ? ອັນນັ້ນ. ຮະ? ຈ້າ ອັນນັ້ນ ຈ້າແມ່ດາຫັ້ນ. ໃຜນະ? ຈ້າແມ່ໂຕຫັ້ນດາ. ບໍ່? ມີຢູ່ບໍ່ເຂົ້າໃນນີ້ກໍໄດ້? ຈັກ ໂອ້ຍ ລະຄ່ະ. ໂອ້ຍ ຄືໃສອັນນ່າ ບໍ່ມີເຂົ້າບໍ່? ເອົ້າ ຄືມີແຕ່ຕິບເປົ່າຕົວະ? ຮະ? ໄດ້ກິນຢູ່ບໍ່ເຂົ້າມື້ນີ້? ໄດ້ກິນ. ແມ່ນຫຍັງຊະໃນຖົງນີ້ນະ? ໜໍ່ໄມ້. ໜໍ່ໄມ້. ໂອ້ ໄປຫາໜໍ່ໄມ້ນຳບໍ່? ໜໍ່ໄມ້ນະພີ່ນ້ອງເອີຍ. ປາ ໜໍ່ໄມ້ບົງບໍ່? ໜໍ່ໄມ້ບົງ ຫຼື ໜໍ່ໄມ້ຫຍັງ? ໜໍ່ໄມ້ໄລ່. ໜໍ່ໄມ້ບົງ. ໜໍ່ໄມ້ບົງ. ຊິເອົາເມືອແກງບໍ່? ຕິບເຂົ້ານີ້ ຕິບເຂົ້າໃຜເຈົ້າເວົ້ານະ? ຕິບເຂົ້າປ້າແມ່ລຳ. ຕິບເຂົ້າປ້າແມ່ລຳ. ໃຜເດ້ບາດນີ້ ປ້າແມ່ລຳນີ້? ແຕ່ວ່າແມ່ຕູ້ຫັ້ນແຫຼະ. ຮະ? ແມ່ຕູ້ຫັ້ນແຫຼະ. ຂອງແມ່ຕູ້. ຮະ? ເອົ້າ ລາວມາແຕ່ນາເດ້ລຸງ. ເອົ້າ ພຸ້ນ ລາວມາແຕ່ພຸ້ນ. ລາວມາແຕ່ນາ ລາວມາແຕ່ກ່ຽວເຂົ້າ ລາວວ່າ. ມາແຕ່ກ່ຽວເຂົ້າ. ແມ່ນ. ຄືວ່ານາຢູ່ພຸ້ນ. ເອົາ ໄຮ່ລາວພຸ້ນນະ. ໄຮ່ມາແຕ່ນາ. ຢູ່ນານີ້ເດ້. ຕິບເຂົ້າທີ່ລາວນຸ່ງຕຸງນັງມາ. ບໍ່ໄດ້ມີເຂົ້າເດ້. ບໍ່ມີເຂົ້າ. ບອກເລີຍ ເຂົ້າ ຕິບເຂົ້າເກັບອຳທາງນີ້. ຕິບເຂົ້າແມ່ຕູ້ຫຍັງເກາະ? ແມ່ຕູ້ແມ່ລຳຫັ້ນແຫຼະ. ແມ່ຕູ້ແມ່ລຳ. ແມ່ຕູ້ແມ່ລຳໃຊ່ໄໝ? ຈັກແຫຼະ ເມຍລາວບ່າວລາວບໍ່ຈັກແຫຼະ. ແມ່ນບໍ່? ແມ່ນ. ຫັ້ນເດ້. ຮະ? ຈິງເດ້ນີ້. ເອົ້າ ເດົາກໍຖືກ. ຄືຊິແມ່ນຫັ້ນນະ. ຄືຊິບໍ່ມີໃຜຕິ. ຄືຊິບໍ່ມີໃຜດອກ ກໍຊິວ່ານີ້ນະ. ເອີຍ ບໍ່ໄດ້ມີ ຂ້ອຍກໍນຶກວ່າເຂົ້າເຕັມຕິບຢູ່ດອກ. ກໍຢ້ານແບບວ່າເອົາຕິບເຂົ້າໄວ້ເລີ ໜຶ້ງເຂົ້າໄວ້ຍັດເຂົ້າເນາະ. ເບິ່ງ ສະແງດໄດ້ເນາະ. ຮະ? ສະແງດໄດ້ເນາະ. ເຕີບໜຶ່ງຢູ່. ບໍ່ ລຸ້ນສາມເສື້ອສາມຊ້ອນບໍ່ສະແງດຢູ່. ອາບນ້ຳໄດ້ມື້ນີ້ເນາະ. ສະບາຍດີ ເດີ. ໂດຍ ສະບາຍດີລຸງ ສະບາຍດີ. ອາບໄດ້ນ້ຳມື້ນີ້ເນາະ. ຕັ້ງແຕ່ເວົ້າມື້ນັ້ນແຫຼະ ອາບນ້ຳຢູ່ບໍ່? ອາບ. ໃຄຢູ່ຊັ້ນ. ຕັ້ງແຕ່ນ້ອງພອນໄປກັບເຮົາຕອນນັ້ນນັ້ນ ທີ່ວ່າເວົ້າຫົວຂວັນກັນນັ້ນ ວ່າອາບນ້ຳບໍ່ອາບນັ້ນນະ. ອາບສອງເທື່ອສອງມື້ອາບແລ້ວນະ. ອາບສອງມື້ແລ້ວບໍ່? ໃຄຢູ່ຊັ້ນ. ຈົນວ່າມັນເຂົ້າກັບແລ້ວເນາະ. ແມ່ນ ມື້ນີ້ບໍ່ໄດ້ອາບ. ດຽວຈັກໜ່ອຍຈັ່ງອາບເນາະ. ໃຄຢູ່ດອກ ຍັງເວັນຢູ່ ຄົງຊິບໍ່ໜາວປານໃດດອກ. ແມ່ນ. ເອົາ ຊັ້ນມີແຕ່ວ່າ ໄດ້ຫຍັງກິນເຂົ້າແລງມື້ນີ້? ໄດ້ກິນ ເອົາໜໍ່ໄມ້ນີ້ບໍ່? ປ້າ ເພື່ອອັນນີ້ຊິເອົາມາແກງ. ເບິ່ງ ເຮົາຊິໃຫ້ເບິ່ງ ງາມຢູ່ບໍ່? ງາມ. ງາມບໍ່ເຮືອນນີ້? ງາມແລ້ວ. ງາມເນາະ. ຫຼັງ ຢາກໄດ້ແບບຊີ້ບໍ່? ຢາກໄດ້ຊີ້ບໍ່ຕຸ? ຢາກໄດ້ ແບບຊີ້ເນາະ. ເຮັດແນວໃດຊັ້ນບັດນີ້? ຈັກຊິເຮັດແນວໃດ. ໄມ້ກໍໄດ້ຢູ່ສ່ຳນັ້ນ ຄ່າຊ່າງເພິ່ນບໍ່ມີນີ້ ເພິ່ນກໍບໍ່ສາມາດເຮັດໃຫ້ເດ້. ພໍມີຢູ່ບໍ່? ຮະ? ພໍໄດ້ຈ້າງຄ່າຊ່າງນີ້? ຈັກເດ້. ຮະ? ຈັກມີຄ່າຈ້າງຈັກ. ເພິ່ນເອົານຳຢູ່ 13 ລ້ານເດ້ຕຸ. 13 ລ້ານກີບ. ອັນຊິມີ ຄັນບໍ່ມີລູກເຕົ້າແລ້ວຈະມີ. ເຮັດໄດ້ຊິໄດ້ ບໍ່ໄດ້ຈ້າງຫັ້ນແລ້ວ. ຊິໄດ້ຢູ່ ຂໍກິນແຮງຊື່ໆຫັ້ນແຫຼະ ຢູ່ແຮງລູກຫຼານນີ້ແຫຼະ. ຂໍກິນແຮງລູກຫຼານ. ຂໍໃຫ້ກິນແຮງລູກຫຼານ. ແຕ່ວ່າໃຫ້ຫາເງິນມາຈ້າງຊ່າງເພິ່ນເຮັດເຮືອນງາມໆນີ້ບໍ່ມີເນາະ. ໂອ້ຍ ເຮັດແນວໃດຊັ້ນບາດນີ້? ບໍ່ງາມກໍຕາມມັນ ສະໄດວ່າເຮືອນ. ກັນວ່າແຮງອ້າຍນອກ. ສັ່ງໆແດ່ ໃຫ້ແດ່ ເຈົ້າຊ່ວຍເຫຼືອ. ຂໍແຮງເຈົ້າຊ່ວຍເຫຼືອຫັ້ນແຫຼະ. ຂໍແຮງຂະເຈົ້າຊ່ວຍເຫຼືອນີ້. ຂໍບຸນບາລະມີ ທາງຜູ້ໃຫຍ່ເພິ່ນຊົດຊ່ອຍນີ້ບໍ່? ໃຫ້ຊິມີຄວາມສຸກສະໜຸກສະໜານຢູ່ສ້າງບ້ານ. ໂດຍ ສ້າງເຮືອນນີ້ບໍ່ມີ. ໂດຍ ຍອມ ຍອມວ່າຈອມຢູ່ນະ. ຈັກຊິວ່າແນວໃດເນາະ. ຢາກໄດ້ຢູ່ແຕ່ມັນບໍ່ມີ. ໂອ້ ຢາກໄດ້ໃຫ້ມັນໃໝ່. ມັນແພງໂພດເນາະ. ມັນແພງ. ແນ່ນອນແຫຼະ ເຮັດເຮືອນຫຼັງໜຶ່ງນີ້ກໍເພື່ອຊິເຮັດແລ້ວເຮືອນເປັນຫຼັງນີ້ກໍ ຄ່າໃຊ້ຈ່າຍນີ້ກໍບໍ່ແມ່ນຂອງງ່າຍ. ຫຼາຍເດ້ຕູ້ເອີຍ. ເຮົາຊື້ເຄື່ອງໄມ້ເຮືອນມາໃຫ້ເຈົ້ານັ້ນກໍ ທັງເສົາ ທັງຕີນເສົາ ທັງໄມ້ເຄື່ອງເຮືອນເຈົ້ານັ້ນກໍເບິດໄປ 10 ປາຍລ້ານແຫຼະ. ແມ່ນ. ຄ່າຊ່າງອີກບາດນີ້ຫັ້ນນະ. ແຕ່ກໍຄ່າຊ່າງກໍຍັງບໍ່ມີອີ່ຫຼີພີ່ນ້ອງເອີຍເນາະ. ຄ່າຊ່າງໄມ້ຜາເຊື້ອລາບໍ່ ແຜ່ນອາລູຊິງບໍ່ ນີ້ກໍຍັງ ຕົວນີ້ກໍໄດ້. ເຮັດແນວໃດຊັ້ນບາດນີ້ຈັ່ງຊິໄດ້ ຫານຳນີ້ເລີຍຕິ? ຫານຳອ້າຍນ້ອງຄູ່ໆນີ້ນະ ເຂົາກໍຫາບໍ່ເຫັນ ເຂົາກໍຫາບໍ່ເຫັນ ຈັກ ພ້ອມກັນຊ່ວຍເຫຼືອຊື່ໆ ກໍສາທຸ ສາທຸເນາະ. ນີ້ແຫຼະ ຜູ້ໃຫຍ່ເພິ່ນເບິ່ງຢູ່ນີ້ຕູ້ເອີຍ. ເພິ່ນເບິ່ງເຈົ້າຢູ່ດຽວນີ້. ຜູ້ໃຫຍ່ຊິຫາກໍທຸກກໍຍາກ ບໍ່ທຸກບໍ່ພໍ ແລ້ວບໍ່ສົມກັນແລ້ວ. ໂດຍ ກໍຜູ້ຈ້າງຜູ້ແປງ. ບໍ່ໄປຊອກນຳລູກພໍ່ແມ່ກໍຍັງບໍ່ຊອກຫານາງ. ຈັກຊິວ່າແນວໃດເນາະ. ຈັກຊິວ່າ ໃຫ້ມັນກົງກັນ. ເອົາ ຖ້າເຮົາແປັບໜຶ່ງຊັ້ນ ດຽວເມືອພ້ອມກັນ. ດຽວເອົາແນວກິນໃຫ້ກ່ອນເດີ ຈັກໜ້ອຍເດີ. ໄປ ເມືອເຮົາບາດນີ້. ດຽວເຮົາຊິຫິ້ວໃຫ້ນີ້ ເຮົາຊື້ຫໍ່ສົ້ມກັບນ້ຳຜົນລະໄມ້ມາຕ້ອນເຈົ້ານີ້ ນ້ຳແຄຕາລຸ. ປາໂທ້ ປະລົງປອງແປງ ປະລົງປອງແປງມາເລີຍ ງົວເຂົ້າເຮືອນ. ໂອ້ຍ ຕາຍ ຕາຍບາດນີ້. ເອົ້າ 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 ປົບແລ້ວບາດນີ້. ໂອ້ຍເນາະ ເປັນຈັ່ງໃດຄືຂີ້ດື້ແທ້ເນາະ. ເມື່ອຍນຳເດ. ລຸແທ້ໃດພີ່ນ້ອງ ຍອມຮັບເລີຍ. ໂອ້ ແມ່ຕູ້ລາວນີ້ ເຫັນລາວເປັນແນວນີ້ກໍລຸ ຍອມຮັບເລີຍວ່າກ່ຽວເຂົ້າກ່ຽວນ້ຳ ເຮັດວຽກເຮັດງານ ບໍ່ໄດ້ຢູ່ເຮືອນຢູ່ຊານ. ທັງບ່າວຕູນເຂົ້າມາຍາມເວັນນີ້ບໍ່ພໍ້ພີ່ນ້ອງ ມີແຕ່ຊ່ວງແລງໆ ຈັ່ງຊີ້ແຫຼະເນາະຕູ້ເນາະ ຈັ່ງໄດ້ພົບໄດ້ພໍ້ກັບແມ່ຕູ້ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກາບສຳບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ມາພົບມາເຈີກັນກັບແມ່ຕູ້ຫຼາຍມື້ຫຼາຍວັນແຫຼະພີ່ນ້ອງເອີຍ ທັງບ່າວຕູນກະບໍ່ໄດ້ເຂົ້າມາຖ່າຍແມ່ຕູ້ລາວເນາະ ກະໄດ້ມີໂອກາດເຂົ້າມາມື້ນີ້ກະໄດ້ ເລື່ອງເຮືອນເລື່ອງຊານກະຄືຮູ້ຫັ້ນແຫຼະພີ່ນ້ອງເນາະ ກະຍັງຂາດຫຼາຍສິ່ງຫຼາຍຢ່າງວ່າຊັ້ນຊະ ໄມ້ຕອກຂອກຕາ ກະໄລ່ຊຸດເຄື່ອງເຮືອນເນາະ ພວກຄືພວກຄາງ ໄມ້ຊິຍົງຊິຍວນ ໂນ່ນນີ້ນັ້ນ ມີເບິດແຫຼະ ໄມ້ປົງໄມ້ແປ້ນພີ່ນ້ອງເອີຍ ຍັງຂາດງ່າຍໆ ກະແມ່ນຄ່າຊ່າງ ແລ້ວກະແຜ່ນຝາໂຊລາ ແຜ່ນອາລູຊິງ ສາມຢ່າງເນາະ. ໄປໄວ້ຕັບເຂົ້າເດ້ ໂອເຄ ເອົາຕິບເຂົ້າໄປໄວ້ກ່ອນໄປ. ເອົາ ພໍດີແຫຼະ ຍ່າງໄປເບິ່ງອັນໄມ້ນຳອີກຄັ້ງໜຶ່ງເນາະຕູ້ເນາະ. ໄປເບິ່ງ ເຈົ້າຄົນລັກໄປແລ້ວບໍ່ຈັກ. ໄປ ຍ່າງມາຫາເຮົາພີ້ກ່ອນ ມາເບິ່ງພີ້ກ່ອນ. ນີ້ເສົາເນາະ ເສົາຍັງຢູ່ຄົບຢູ່ ຫົກເສົາ. ມາເບິ່ງເບິ່ງດູພີ້ບາດນີ້ ໄມ້ເສັ້ນນີ້ ງາມບໍ່ຕຸ? ງາມເນາະ. ໄປຍ່າງໄປເບິ່ງພຸ້ນ ຄົບເບິ່ງ ຄົບຢູ່ບໍ່ຫັ້ນ ເບິ່ງເບິ່ງດູ ຄົບຢູ່ບໍ່? ບໍ່ມີໂຕເສຍຫາຍບໍ່? ຫານັບເບິ່ງດູ. ນັບເບິ່ງກໍຄົບກັນຫັ້ນ. ນັບເບິ່ງ ໄມ້ແປ້ນມີຈັກແຜ່ນນັ້ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເດ້. 13 ນັບເບິ່ງບາດນີ້ໃຫ້ມັນເບິດນັ້ນ. ໜຶ່ງ ສອງ ນັບລວມໂລດ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ເທົ່ານັ້ນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. 12 ຄືກັນ. 12 ຄືກັນບໍ່ໂຕນັ້ນ? ລວມເບິ່ງບາດນີ້. ອັນນີ້ກໍ 15 ນະ. ອັນນີ້ຫັ້ນ 12 ບວກ 12 ເປັນເທົ່າໃດຕູ້? ອັນນີ້ເປັນ 15. ຮະ 12 ບວກ 12 ໄດ໋. ເປັນ 15 ເປັນ 25. 12 ບວກ 12 ເປັນ 25. ແມ່ນບໍ່ 25? 25 ແຜ່ນ. ບໍ່ແມ່ນ 24 ບໍ່? 25. 24 ແລ້ວ 12 ບວກ 12. 12 ບວກ 12 ນີ້ 24. 24 ແຕ່ວ່າ 12 ໄປບວກອັນ 13 ນີ້. ອໍ ຄຳວ່າ 12 ບວກ 13 ນັ້ນແມ່ນຖືກຕ້ອງ 25. ນີ້ 25 ແລ້ວບັດນີ້ບວກໃສ່ 12. 26 27 27 27 ໂຕ 37 ເນາະ. 30 ຖືກຕ້ອງ ນີ້ 30 ບໍ່ຕູນສັ່ງເທົ່າໃດ? 35 36 37 ເພິ່ນແຖມມາສອງແຜ່ນ. ຖືກຕ້ອງ 37 ໂດຍ ແມ່ນຍັງຄົບເນາະ. ຢ້ຽມ ໄມ້ເສັ້ນເດ້ຊັ້ນ ຫາເບິ່ງດູໄມ້ເສັ້ນນະ ເບິ່ງດູ ມີຄົນດຶງໄປແລ້ວບໍ່ຈັກ. ບໍ່ ບໍ່ ຍັງກໍໄດ້ຄືເກົ່າຫັ້ນ. ຍັງຄືເກົ່າບໍ່? ຄວາມໝາຍນີ້ ຄວາມໝາຍຄືເກົ່າ. ໄຄຢູ່ຊັ້ນ. ບໍ່ມີໃຜເບິ່ງ. ເພາະວ່າມັນເປັນໄມ້ດິບນະພີ່ນ້ອງ ມັນລົດຈາກງູນຳແດ່ ເພາະວ່າເຮົາເລື່ອຍມາແລ້ວກໍຕ້ອງເວັດຕ້ອງຫຍັງມັນນັ້ນໄດ້ຢູ່ ແຕ່ວ່າ ແຕ່ກໍໄດ້ຢູ່ ເພາະວ່າມັນເພື່ອເຮົາກົບມາຫຍັງ ແລ້ວກໍລັດແປງ ໄດ້ຢູ່ເນາະຕູ້ເນາະ. ນີ້ແຫຼະ ເບິ່ງນຳເດີຕູ້ເດີ. ນີ້ແຫຼະເຄື່ອງເຮືອນເຈົ້າ ໄມ້ເຮືອນເຈົ້າແຫຼະນີ້ ນີ້ ກໍມີເປັນບາງໂຕທີ່ມັນງົດນະພີ່ນ້ອງເນາະ ແລ້ວກໍກົບມັນຫຍັງເຮົາເບັດເອົາກໍໄດ້ຢູ່ດອກເນາະ. ນີ້ແຫຼະໄມ້ແປ້ນ ເບິ່ງເດີ. ນີ້ ເຕັງໄວ້ ໄລ່ເບິດແລ້ວ ໄມ້ແປ້ນໄມ້ຫຍັງກໍໄດ້ ຍັງເຫຼືອແຕ່ຫາມື້ຍົກຍໍຫັ້ນແຫຼະບາດນີ້. ມາແຕ່ນາເລີຍເຫັນ ມາແຕ່ນາກ່ຽວເຂົ້າເມື່ອຍ ມາເຫັນໄມ້ເຮືອນນີ້ດີໃຈບໍ່? ດີໃຈເນາະ. ຊິໄດ້ອັນມີເຮືອນງາມໆຢູ່ຄືໝູ່ເນາະ. ບັ້ນປາຍຊີວິດເນາະຕູ້ເນາະ. ໄປຊັ້ນບາດນີ້ ເມືອເຮືອນບາດນີ້. ມາເຊັກໄມ້ເບິ່ງຄົບຈັກເທື່ອລາວກໍໄດ້ເນາະ. ຄົບແລ້ວ. 13 ບວກ 12 ກໍເປັນ 25 ລາວວ່າ. ແມ່ນ ບວກໃສ່ອີກ 12 ກໍເປັນ 37 ລາວວ່າ. ຖືກຕ້ອງ. ລົມໜາວພັດວີໆຢູ່. ຫາກອາບໄດ້ນ້ຳມື້ນີ້ເນາະ. ຮະ? ເອົ້າ ມັນບໍ່ໄດ້ໜາວປານໃດ. ບໍ່ອາບບໍ່ຊະ? ຮະ? ອ້າວ ຜູ້ເຖົ້າກໍອາບໄດ້ຄືກັນ ຊິເປັນຫຍັງ? ເຫັນວ່າກໍໄດ້. ໜຶ້ງເຂົ້າເດ້ ໃຫ້ເຮືອນແມ່ປະຕູລາວບໍ່ໜຶ້ງສູ່ກິນ ບໍ່ຕຸ? ໜຶ້ງເຂົ້າໜຶ້ງນ້ຳເດ້ຊະ. ໜຶ້ງເຂົ້າໜຶ້ງນ້ຳ. ຮະ? ເບິ່ງຫັ້ນ ເທອອກມາເບິ່ງດູໜໍ່ໄມ້ນະ. ໄດ້ຫຼາຍເຕີບບໍ່? ໜໍ່ໄມ້ນີ້ ແມ່ນໜໍ່ໄມ້ນະ. ໜໍ່ໄມ້ແດ່ ຫອຍແດ່. ມີຫອຍນຳ. ໂອ້ ເຂົ້າບໍ່ໄດ້ກິນ. ເຂົ້າປັ້ນ. ກັບເຂົ້າແລງ. ຫຼາຍເຕີບເນາະ. ພໍໄດ້ແກງເນາະຕູ້ເນາະ. ຢານາງມີແລ້ວບໍ່ ຢານາງນະ? ນີ້ ຢານາງມີແລ້ວ. ບໍ່ໄດ້ໃສ່ຢານາງ ບໍ່ໄດ້ກິນຢານາງ. ບໍ່ໄດ້ກິນຢານາງ. ນີ້ ໃສ່ແຕ່ຜັກຂະແຍງ. ໃສ່ຢານາງແລ້ວມັນຈັ່ງແຊບ ນ້ຳມັນຈັ່ງຂຸ້ນແດ່. ອັນນີ້ໜໍ່ໄມ້ບົງລາວກໍໄດ້. ຫອຍບໍ່ນີ້? ໃສ່ເບິ່ງຫັ້ນ. ໂອ້ ມີຫອຍນຳແດ່ ແລ້ວກໍປອກໜໍ່ໄມ້ນຳແດ່ເນາະ. ເອົາ ໂອເຄ ຊັ້ນ ອັນນີ້ຫໍ່ສົ້ມເດີ ເຮົາຊື້ມາຕ້ອນເດີ ກິນເຂົ້າແລງເດີ. ຫໍ່ສົ້ມຕູ້ເອີຍ ເອົາ. ກິນເບິ່ງດູ ນ້ຳຫຍັງນີ້ ກິນເປັນຢູ່ບໍ່? ກິນເບິ່ງດູ ເຄີຍກິນຢູ່ບໍ່? ບໍ່ ເຮາະນັ້ນ ນ້ຳນັ້ນ ນັ້ນ. ກິນເບິ່ງດູ ຊີມເບິ່ງ. ຢາກແລ້ວເຮືອນແມ່ເຖົ້ານັ້ນເນາະ. ໃກ້ແລ້ວ ໃກ້ຊິແລ້ວແລ້ວ ເຮືອນແມ່ຕູ້ນ້ອງກຶນະ. ໝາເຈົ້າບໍ່ອັນນີ້? ໄລ່ເພິ່ນລົງແດ່. ລາວບໍ່ລົງນະ ຫາຂຶ້ນມາ ຫາຂຶ້ນມາລາວບໍ່ລົງເດ້ຕິ. ເຊ ອາຈໍ ລົງແມ່. ໂອ້ຍ ແຊບບໍ່ຕູ້? ແຊບເລີຍ ແຊບເລີຍ ແຊບອີ່ຫຼີ. ແຊບກໍກິນໂລດ. ນ້ຳສົ້ມແຊບເລີຍ. ບໍ່ແມ່ນນ້ຳສົ້ມ. ໄລ່ມັນລົງແດ່ໝານະ. ມັນບໍ່ລົງນະ ມັນຂຶ້ນ ຖ້າກໍເມືອດຽວນີ້ ພ້ອມກັນເມືອ ມັນບໍ່ລົງ. ໝາກໍພາກັນມານີ້ ມັນບໍ່ລົງຕິ. ເອົາ ເກັບໄວ້ຊັ້ນ. ພໍໄດ້ໝານີ້ແຫຼະ ລາວກໍໄດ້ ພໍໄດ້ເຝົ້າເຮືອນນຳ. ໝາເຈົ້າເອງບໍ່? ໝານ້າບ່າວໃນເຮືອນ. ໝາ ອໍ ໝານ້າບ່າວຢູ່ໃນເຮືອນນີ້. ພໍ່ຕູ້ນີ້ບໍ່? ເບິ່ງໄດ້ນະ ມັນກິນນັ້ນຫໍ່ສົ້ມໄດ໋. ເອົາຫ້ອຍໄວ້ຢູ່ເທິງພຸ້ນ. ເອົາຫ້ອຍໄວ້ຢູ່ເທິງພຸ້ນເດີ. ພຸ້ນ ເອົາໄວ້ໃຫ້ມັນວິດປາກໝາຢູ່ເທິງພຸ້ນ. ເຂົ້າເຢັນກໍບໍ່ຢາກວ່າ. ຮະ? ເຂົ້າເຢັນກໍບໍ່ຢາກບໍ່? ເຂົ້າເຢັນ ເຮົານີ້ບໍ່? ເຮົາກິນມາແລ້ວ ຕູ້ເອີຍ ບໍ່ຍາກ. ອັນນີ້ເຮົາຊື້ມາຝາກເຈົ້າດອກ ກິນໂລດ. ໄວ້ກິນເຂົ້າຍາມແລງ. ບໍ່ເປັນຫຍັງ ຂອບໃຈຫຼາຍໆ. ເອີຍ ບືນນີ້ໄປໃສບືນນີ້? ອອກໄປນາ. ອອກໄປນາ. ກ່ຽວເຂົ້າຄືເກົ່າ. ມາເຈົ້າກໍຍັງ. ຕອນແລງລະເມືອ. ຕອນແລງນະເມືອ. ຕອນເຊົ້າແລ້ວໄປກ່ຽວເຂົ້າ. ໃກ້ຊິແລ້ວແລ້ວເນາະ. ໃນ 10 ວັນນີ້ແລ້ວ. ປະມານ 10 ມື້ນັ້ນແລ້ວ. ເອົາ ກໍມີແຕ່ວ່າໃຫ້ແລ້ວໄວໆເດີ. ຕຽມຄວາມພ້ອມໄດ້ເດີ. ຈັກໜ່ອຍຊ່າງເພິ່ນແລ້ວນີ້ ຊິມານີ້ແຫຼະນີ້ ກົບໄມ້ເຮືອນເຈົ້າແລ້ວບາດນີ້. ບໍ່ໄດ້ພໍ້ແມ່ຕູ້ລາວຫຼາຍມື້ເຕີບແລ້ວພີ່ນ້ອງ. ເຮົາກໍເມືອບ້ານຫາກໍມານີ້. ຮອດບ້ານ. ເມືອແລ້ວລະກະຂຶ້ນມານີ້. ເມືອຫາລູກຫາເມຍ. ຄິດຮອດລູກຄິດຮອດເມຍກໍເລີຍເມືອ. ມາຫຼາຍມື້ໂພດ. ກໍເລີຍກັບຂຶ້ນມານີ້. ຫັ້ນນາ ກໍຊິວ່ານີ້. ໂອ້ ໝາລາວກໍຈະແມ່ນຮູ້ແທ້ໆ ພີ່ນ້ອງເອີຍ. ພໍໄດ້ເຫົ່າຄົນເນາະ. ໂອ້ ໜາວບໍ່ກາງຄືນນະ? ເຮົາບໍ່ໄດ້ໜາວຢູ່ແຫຼະ ພໍຢູ່ ພໍຢູ່ຢູ່ເນາະ. ມັນຍັງໜາວບໍ່ແຮງປານໃດເນາະ. ພໍໄດ້ຜ້າຫົ່ມງາມຕຸ້ມເນາະ. ອຸ່ນໆ. ອຸ່ນຢູ່ລະຫວາ? ອຸ່ນ. ແນ່ ນຸ້ມຢູ່ລະຫວາ ນອນເຊື່ອນະ? ແມ່ນ. ໄຄກວ່າຕະກີ້ຢູ່ເນາະ. ໂອ້ຍ ເອົາ ໂອເຄຊັ້ນເນາະ. ໄປຊັ້ນ ມີແຕ່ວ່າເຮົາຊິໄດ້ກັບອອກກ່ອນເດີ ບັດນີ້ເດີ. ກັບອອກກ່ອນບາດນີ້ ພຸ້ນແຫຼະ ໄວ້ມື້ໃໝ່ ຫຼືມີຂ່າວດີຈັ່ງໃດ ເຮົາຊິມາແຈ້ງໃຫ້ເຈົ້າເພີ່ມເຕີມເດີ. ວ່າມີໃຜສົມທົບເຂົ້າມາຊ່ອຍເຮືອນເຈົ້ານຳແດ່ເດີ. ວ່າມີຜູ້ໃຫຍ່ທ່ານໃດເພິ່ນສົມທົບເຂົ້າມາອີກ ດຽວເຮົາຊິມາແຈ້ງຂ່າວດີເດີ. ພາວະນາແຫຼະ ທາງບໍ່ຕູນກໍໄດ້ ພີ່ນ້ອງເອີຍ. ຊ່ອຍຄວາມຝັນຂອງແມ່ຕູ້ເພິ່ນໃຫ້ເປັນຈິງເນາະ. ຢາກໃຫ້ລາວຢູ່ສະໜຸກສະບາຍ ຢາກໃຫ້ຢູ່ດີໆງາມໆ ບັ້ນປາຍຊີວິດ. ເຮັດຈັ່ງໃດຊັ້ນເນາະ. ໄປ ບັດນີ້ເຮົາບໍ່ລົບກວນແລ້ວ ດຽວເຈົ້າຊິບໍ່ອາບນ້ຳ ດຽວມັນຄ່ຳ ດຽວມັນຊິໜາວ. ຢູ່ດີມີແຮງເດີ. ສະບາຍດີເດີ. ຮອດບ້ານຮອດເມືອງ ຮອດເຮືອນຊານບ້ານເມືອງນີ້ ສາທຸ ສາທຸ. ໃຫ້ບຸນຫຼາຍໃຫຍ່ຍາວຄືເຈົ້າ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ສາທຸ ໄປຕະຫຼອດມາຕະຫຼອດ ສາທຸ. ໂດຍ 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 ຄືກັນ ເຈົ້າກໍໄດ້ຢູ່ດີມີແຮງເດີ. ໂອເຄ ໄປ ພີ່ນ້ອງເອີຍ ທາງບໍ່ຕູນກໍຈະໄດ້ຂໍລ່ຳລາຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຊັບພອດທາງບໍ່ຕູນໂດຍຕະຫຼອດມາເນາະ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ. ສຳລັບຄລິບນີ້ ບໍ່ຕູນລາແລ້ວ ຢູ່ດີມີແຮງ ເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.